ມາເດີພີ່ນ້ອງເດີ ຈວດໆກັບບ່າວຕຸ້ຍພີ່ນ້ອງ. ຢ້ານບໍ່ມີຊາດໜ້າພີ່ນ້ອງ ຊາດນີ້ກໍຈວດໄວ້ກ່ອນ. ອີ່ຫຍັງຄືກັນເນາະພີ່ນ້ອງເນາະ ຖ້າວ່າມັນເປັນຄວາມສຸກຂອງເຮົາ ບໍ່ຜິດບ້ານຜ່ານເມືອງ ບໍ່ໃຫ້ຜົນຮ້າຍຕໍ່ສັງຄົມ ບ່າວຕຸ້ຍກໍແນະນຳໃຫ້ເຮັດໂລດພີ່ນ້ອງ ເພາະວ່າມັນຂຶ້ນກັບໃຈເຮົາ ໃຈເຮົາມັກ ເພາະວ່າຄົນອື່ນຊິວ່າແນວໃດກໍຢ່າ ເພາະວ່າໂຕນີ້ເຮົາເຮັດບໍ່ໄດ້ຜິດໃຜ ບ່າວຕຸ້ຍແນະນຳກໍເຮັດໂລດພີ່ນ້ອງ ຖ້າວ່າມັນດີຕໍ່ໃຈເຮົາເນາະ ເປັນຄວາມສຸກຂອງເຮົາ ຊີວິດເຮົາເລືອກເອງ ເຮັດເລີຍພີ່ນ້ອງ. ກັບສະບາຍດີພີ່ນ້ອງ ສະບາຍດີພີ່ນ້ອງສູ່ຜູ້ສູ່ຄົນເນາະ ມື້ນີ້ມາພົບພໍ້ກັບບ່າວຕຸ້ຍພາຊິມເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ມື້ນີ້ບ່າວຕຸ້ຍຊິພາພີ່ນ້ອງມາກິນຕຳສົ້ມບັກຫຸ່ງ ຕຳບັກຫຸ່ງກັບອົບປີກ ອົບຫົວເປັດເນາະພີ່ນ້ອງເນາະ ນີ້ ອົບຫົວເປັດມື້ນີ້ ຫຼາຍຫົວເຕີບພີ່ນ້ອງ 10 ກວ່າຫົວ. ມາເດີພີ່ນ້ອງເດີ. ສຳລັບບ່າວຕຸ້ຍບໍ່ເວົ້າຫຼາຍຢ່າຫາພີ່ນ້ອງ ສາຍຈວດກໍຈວດຄືເກົ່າພີ່ນ້ອງ. ມາ ມາພີ່ນ້ອງມາ ກິນກັບເຂົ້າໜຽວຄືເກົ່າພີ່ນ້ອງ ຂາດບໍ່ໄດ້ເຂົ້າໜຽວນີ້ພີ່ນ້ອງເອີຍ. ມາ ມາ ໃຜຍັງບໍ່ທັນໄດ້ກິນເຂົ້າ ເຊີນຊວນມາກິນກັບບ່າວຕຸ້ຍເດີພີ່ນ້ອງເດີ. ບ່າວຕຸ້ຍກິນເຂົ້າເຊົ້າໄດ້ນີ້ພີ່ນ້ອງ. ຕຳບັກຫຸ່ງກັບອົບຫົວເປັດ ຫົວເປັດກໍກຳລັງອົບແລ້ວໃໝ່ໆພີ່ນ້ອງ ອົບເອງຈັດການເອງ. ອົບເປື່ອຍໆເລີຍພີ່ນ້ອງ ປະມານຊົ່ວໂມງປາຍ ເປື່ອຍ. ຄັນມັນບໍ່ເປື່ອຍຫຍັງ ມັນກິນຍາກເນາະ ຈັດເປື່ອຍເລີຍຊະ. ຕຳບັກຫຸ່ງໃສ່ໝາກກອກພີ່ນ້ອງເດີ ສີບໍ່ສົດບໍ່ໃສປານໃດ. ອົບເປື່ອຍດີພີ່ນ້ອງ. ມາເດີພີ່ນ້ອງເດີ. ແຊບຄືເກົ່າພີ່ນ້ອງ ສຳລັບບ່າວຕຸ້ຍແຊບ. ລາຍການຢູ່ພີ່ນ້ອງ ລາຍການ ກຳລັງເປັນເທື່ອທຳອິດເດ້ ເອົາຫົວເປັດມາອົບ ກໍຄັກຢູ່ເດ້ ອົບເປື່ອຍໆເດ້ພີ່ນ້ອງ ແນະນຳ. ມື້ນີ້ບໍ່ໄດ້ອົບໃຫ້ພີ່ນ້ອງເບິ່ງເນາະ ຟ້າວແດ່ພີ່ນ້ອງເອີຍ ຫິວເຂົ້າລະ. ຕຳບັກຫຸ່ງເລີຍຄັກຢູ່ເດ້ ຕຳບັກຫຸ່ງໃສ່ໝາກກອກພີ່ນ້ອງເອີຍ. ມີແຕ່ຫົວ ໂດຍສະເພາະພີ່ນ້ອງເອີຍ ເນັ້ນຫົວ. ປີກກໍມີ ບໍ່ເອົາເນາະ ລອງເອົາຫົວເບິ່ງຈັກບາດ ຊິຄັກບໍ່? ປາກົດວ່າອົບເປື່ອຍໆ ແຊບຢູ່ເນາະ ຫົວເປັດ. ມາເດີພີ່ນ້ອງເດີ ຈວດໆ ກັບບ່າວຕຸ້ຍພີ່ນ້ອງ ຢ້ານບໍ່ມີຊາດໜ້າພີ່ນ້ອງ ຊາດນີ້ກໍຈວດໄວ້ກ່ອນ. ອີ່ຫຍັງຄືກັນເນາະພີ່ນ້ອງເນາະ ຖ້າວ່າມັນເປັນຄວາມສຸກຂອງເຮົາ ບໍ່ຜິດບ້ານຜ່ານເມືອງ ບໍ່ໃຫ້ຜົນຮ້າຍຕໍ່ສັງຄົມ ບ່າວຕຸ້ຍກໍແນະນຳໃຫ້ເຮັດໂລດພີ່ນ້ອງ ເພາະວ່າມັນຂຶ້ນກັບໃຈເຮົາ ໃຈເຮົາມັກ ເພາະວ່າຄົນອື່ນຊິວ່າແນວໃດກໍຢ່າ ເພາະວ່າໂຕນີ້ເຮົາເຮັດບໍ່ໄດ້ຜິດໃຜ ບ່າວຕຸ້ຍແນະນຳກໍເຮັດໂລດພີ່ນ້ອງ ຖ້າວ່າມັນດີຕໍ່ໃຈເຮົາເນາະ ເປັນຄວາມສຸກຂອງເຮົາ ຊີວິດເຮົາເລືອກເອງ ເຮັດເລີຍພີ່ນ້ອງ. ທຸກຄົນ ມັນກໍຄືຄວັນບຸຫຼີ່ຢູ່ແລ້ວນະ ແຕ່ວ່າເຮົາຊິເກັບມາໃສ່ໃຈບໍ່? ຖ້າວ່າມັນຖືກຄວາມເຂົາ ເຮົາກໍເກັບມາ ເກັບມາຄືກັນ ບໍ່ແມ່ນວ່າບໍ່ເກັບ ເກັບມາພັດທະນາ ມາປັບປຸງແກ້ໄຂ. ຖ້າວ່າຄຳເຂົາຊົມ ເຮົາກໍເຮັດໃຫ້ເຂົາຊົມຕໍ່ໆໄປເນາະ ພີ່ນ້ອງເນາະ. ແລ້ວຊິວ່າບ່າວຕຸ້ຍເວົ້າຫຼາຍ ກິນດີກວ່າ. ໃສ່ມືພີ່ນ້ອງ ມື້ນີ້ ຂໍໂທດຂໍອະໄພເດີ. ເປື່ອຍດີພີ່ນ້ອງ. ພີ່ນ້ອງຄົນໃດຍັງບໍ່ທັນໄດ້ລອງເອົາມາອົບເບິ່ງ ໄປອົບເດີພີ່ນ້ອງ ແຊບຢູ່ພີ່ນ້ອງ ແຕ່ວ່າອົບໃຫ້ເປື່ອຍ ອົບໃຫ້ເປື່ອຍແດ່. ເອົາ ສຳລັບຄລິບນີ້ ບ່າວຕຸ້ຍກໍຊິຝາກຕ້ອນພໍ່ແມ່ພີ່ນ້ອງໄວ້ພຽງສ່ຳນີ້ເນາະພີ່ນ້ອງເນາະ ກັບເມນູອົບຫົວເປັດຕຳບັກຫຸ່ງພີ່ນ້ອງ. ຖ້າມັກກໍໄດ້ ຖືກໃຈກໍແຊບ່າວຕຸ້ຍເດີພີ່ນ້ອງເດີ ບໍ່ໄດ້ເປັນກຳລັງໃຈໃຫ້ບ່າວຕຸ້ຍໄດ້ເຮັດຄລິບຕໍ່ໆໄປພີ່ນ້ອງ. ສຳລັບຄລິບນີ້ ບ່າວຕຸ້ຍຂໍຈາກລາໄປກ່ອນ ພົບກັນໃໝ່ຄລິບໜ້າເດີພີ່ນ້ອງ. ຂໍຂອບໃຈ ແລະ ສະບາຍດີ.